ສິງຫຼາຍທັງຫຼາຍ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະອາຈານມະຫາອະມອນໄຊ ຈາລຸວັນໂນ ຜູ້ເປັນປະທານສົງ ນະ ສະຖານທີ່ນີ້ດ້ວຍຄວາມເຄົາລົບຢ່າງສູງ, ຕະຫຼອດເຖິງພະເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ. ຂໍກາບກ່າວທຳມະ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ. ມຸນິນທະວັດທະນັງ ໂພຊາຄັບພະສຳພະວະສຸນທະຣີ ສະລະນັງປານິນັງ ວານີໄມຫັງ ປີນະຍະຕັງ ມະນັງ. ຂໍພະສັດທຳອັນນຳໄພໃຫ້ພວກແຫ່ງບຸງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອີ່ມອີ່ມ. ໄດ້ບອກຂະເຈົ້າໃຫ້ຢຸດກ່ອນຈັກ 30 ນາທີນະ. ມື້ນີ້ວັນທີເທົ່າໃດມື້ນີ້? ວັນທີ 16 ວັນຫວຍອອກ ວັນຫວຍອອກມື້ນີ້ເນາະ ເດືອນ 6 ວັນທີ 16 ກະມີເວລາເຫຼືອໜ້ອຍໜຶ່ງ ທີ່ຈະໄດ້ກ່າວສິ່ງລະອັນພັນລະໜ້ອຍ ກ່ອນຈະໄດ້ເວົ້າທຳມະ ຂໍແບ່ງບຸນກຸສົນໃຫ້ກັບຄູບາອາຈານ ອອກຕົນຍາດໂຍມ ໄດ້ອອກໄປເທດສົນທະນາທຳ ສອນທຳມະ ສາມສີ່ມື້ເນາະ. ບຸນກຸສົນໃດທີ່ເກີດຂຶ້ນ ກໍຂໍແບ່ງໃຫ້ຄູບາອາຈານ ຍາດໂຍມໝົດສູ່ຜູ້ສູ່ຄົນ ຮ່ວມອະນຸໂມທະນາບຸນນຳ. ຕອນນີ້ຈັກຊີວິດແລ້ວ ພວກເຮົາຢູ່ນຳກັນຈັກຊີວິດແລ້ວ? ຮະ? ວ່າ 80 90 ໄປໜ້າແລ້ວບໍ? ເຮັດຈັ່ງໃດໄຟຟ້າເຮົາຊິຖືກລົງນີ້? ເຫັນເຂົາບອກມາວ່າ ອາຈານເປັນໜີ້ຄ່າໄຟ 10 ປາຍລ້ານແລ້ວເດີນີ້ເດີ ຄ່າໄຟເດືອນນີ້ 10 ປາຍລ້ານວ່າຊັ້ນ. ໂອ້ ເຮັດຈັ່ງໃດດີພວກເຮົາຄູບາອາຈານເນາະ? ພັດລົມກໍເປີດໝົດມື້ໝົດຄືນ ຫ້ອງຮຽນກໍເປີດແອ ດອກໄຟແຕ່ລະກຸດເປີດຈົນໝົດ ບາງເທື່ອກໍສອດແຈ້ງເນາະ. 10 ປາຍລ້ານ ອາຈານເຄີຍເປັນໜີ້ຄ່າໄຟ 4 ເດືອນ ດີແຕ່ເຂົາບໍ່ຕັດ. ຈັ່ງຊັ້ນເດີ ຄັນພໍລົດໄດ້ກໍລົດ ໃຊ້ໄຟ ມັນບໍ່ຈຳເປັນກໍເຂົ້າຫ້ອງນ້ຳຫ້ອງທ່າ ເປີດແລ້ວກໍປິດ. ຄັນແມງໄມ້ບໍ່ຕົກໃສ່ຫ້ອງນ້ຳ ໃຊ້ກໍງ່າຍ ໃຊ້ກໍງ່າຍ. ເຫັນແມງໄມ້ຢູ່ ໂອ້ ຕ້ອງໄດ້ເອົາມືຈົກຊັກໂຄກ ເອົາແມງໄມ້ອອກກ່ອນຈັ່ງເຂົ້າເນາະ. ຊ່ອຍກັນປະຢັດແດ່ເດີ ຊ່ອຍກັນປະຢັດນຳ. ເອົາລະເນາະ ມື້ນີ້ກໍຈະນຳທຳມະສັ້ນໆມາເວົ້າສູ່ຟັງ ເພື່ອເປັນເຄື່ອງປະດັບຈິດໃຈຂອງເຮົາມື້ລະເລັກມື້ລະໜ້ອຍ. ມື້ນີ້ຈະເວົ້າເລື່ອງຂອງກຳລັງ. ມີກຳລັງກັນບໍ່ພວກເຮົາ? ມີຢູ່ບໍ່? ຍັງມີກຳລັງຢູ່. ຄັນມີກຳລັງຢູ່ກໍສາມາດທີ່ຈະສູ້ຕໍ່ໄດ້. ຄັນມື້ໃດກຳລັງລົດໜ້ອຍລົງເປັນຈັ່ງໃດ? ມື້ກຳລັງລົດໜ້ອຍລົງ ໂອ້ ເນາະ ເລີ່ມບໍ່ໄຫວແລ້ວນີ້. ອີ່ຫຍັງກໍຄືວ່າເປັນອຸປະສັກໄປໝົດແມ່ນບໍ່? ເວລາມັນກຳລັງບໍ່ມາ ມື້ໃດມີກຳລັງມາ ໂອ້ ມັນກໍສູ້ຊົນໄດ້ທຸກຢ່າງເລີຍ. ແຕ່ວ່າກຳລັງນີ້ມີຫຼາຍປະເພດເນາະ. ໃນພະສຸດຕັນຕະປິດົກ ອັງຄຸດຕະລະນິກາຍ ອັດຖະກະນິບາດ ພະສຳມາສຳພຸດທະເຈົ້າໄດ້ສະແດງເລື່ອງຂອງ ກຳລັງແປດປະການ. ພະອົງບອກວ່າ ພິກຂຸທັງຫຼາຍ, ກຳລັງແປດປະການນີ້ ແປດປະການເປັນຈັ່ງໃດ? ຄືເຮົາຮູ້ນີ້ແຫຼະວ່າກຳລັງກໍຄືຫຍັງ? ຄືຫຍັງເກາະມື້ກີ້ນີ້? ສາຍປ່ານກຳລັງ ຄວາມບໍ່ຫວັ່ນໄຫວຕໍ່ຂ້າເສິກ ແມ່ນບໍ່? ເອີ້ນວ່າກຳລັງ. ແຕ່ວ່າກຳລັງນີ້ນະ ມັນມີຢູ່ແປດປະການ. ແປດປະການມີຫຍັງແດ່? ໜຶ່ງ, ເດັກນ້ອຍມີຄວາມຮ້ອງໄຫ້ເປັນກຳລັງ. ສອງ, ມາຕຸຄາມມີຄວາມໂກດເປັນກຳລັງ. ສາມ, ຫົກ, ບັນດິດມີການ ນ້ອຍມີການຮ້ອງໄຫ້ເປັນກຳລັງ. ຄັນເດັກນ້ອຍຮ້ອງໄຫ້ແລ້ວບໍ່ໄດ້ຢ້ານຜູ້ໃດເນາະ. ເຄີຍບໍ່? ເຄີຍພາລູກໄປຊຸບເປີມາເກັດບໍ່? ມັນໃຫ້ເອົາຂະໜົມຂຶ້ນມາເນາະ, ໃຫ້ເອົາຂອງຫຼິ້ນຂຶ້ນມາ, ໂອ້ຍ ຍອມມັນໝົດ, ແມ່ນບໍ່? ເຊົາໆໆ ແມ່ຊິຫາໃຫ້, ພໍ່ຊິເອົາໃຫ້, ແມ່ນບໍ່? ໄດ້ຍອມມັນໝົດທຸກຢ່າງເດ້. ສາຍປ່ານນີ້ຈັກປີລະ? 9 ປີ. ໃຫຍ່ຫຼືຍັງນີ້ນະ? ຍັງເນາະ, ຍັງໄຫ້ຢູ່ບໍ່? ຄັນຍັງໄຫ້ຢູ່ ຍັງເປັນເດັກນ້ອຍຢູ່ເດ້, ຍັງເປັນເດັກນ້ອຍຢູ່. ຄັນຜູ້ໃດມັກຮ້ອງມັກໄຫ້ ມີອີ່ຫຍັງໜ້ອຍໜຶ່ງກະຮ້ອງກະໄຫ້, ຜູ້ນີ້ເດັກນ້ອຍ, ເດັກນ້ອຍຫຼາຍນະ. ເຖິງໂຕໃຫຍ່ແຕ່ກະເອີ້ນວ່າເດັກນ້ອຍ. ຜູ້ລາງຄົນເນາະ, ອັນນີ້ເວົ້າສະເພາະຜູ້ລາງຄົນເດ້, ປ້າ ກ້າມກະເປັນມັດໆ, ຜູ້ບັກໃຫຍ່ບັກເຕ, ແຕ່ວ່າຂີ້ໄຫ້ເບິ່ງແມ. ຖືກໝູ່ເວົ້າໜ້ອຍໜຶ່ງກະໄຫ້, ໝູ່ບຽດໝູ່ສຽດໜ້ອຍໜຶ່ງກະໄຫ້, ໝູ່ບໍ່ຍ້ອງບໍ່ຍໍຊື່ໆກະຍັງໄຫ້. ແລ້ວນີ້ ແອນນີ້ນີ້ໄຫ້ບໍ່? ເຄີຍໄຫ້ບໍ່? ໂອ້ ເຄີຍ. ຕ້ອງບອກແບບນີ້ດີບໍ່? ໄຫ້ຕະຫຼອດ ຫຼືຈັ່ງຊີ້ບໍ່? ຄັນໄຫ້ຕະຫຼອດນີ້ກະມີກຳລັງຂອງເດັກນ້ອຍແມ່ນບໍ່? ຈັ່ງຊັ້ນເນາະ, ພະພຸດທະເຈົ້າກໍເລີຍບອກວ່າ ເດັກນ້ອຍມີຄວາມຮ້ອງໄຫ້ເປັນກຳລັງ. ເວລາມັນໄຫ້ມາ ໂອ້ຍ ມັນໄດ້ຍອມມັນໝົດ. ມາຕຸຄາມມີຄວາມໂກດເປັນກຳລັງ. ມາຕຸຄາມຄືຫຍັງ? ຜູ້ຍິງ. ຜູ້ຍິງມີຄວາມໂກດເປັນກຳລັງ. ແມ່ຕູ້ສີນີ້ມັກໂກດບໍ່? ເບິ່ງໜ້າຜາກກໍພໍເດົາອອກເນາະ. ຄັນຜູ້ໃດໜ້າຜາກຫຍໍ້ໆໜ້ອຍໜຶ່ງລະແມ່ນແຫຼະ ຄົນຂີ້ໂກດ. ບໍ່ໄດ້ເວົ້າແຕ່ໝູ່ເດ້ນີ້ ມັນເຂົ້າມາຮອດໂຕເອງໝົດລະເນາະ. ໜ້າຜາກຫຍໍ້ໆໜ້ອຍໜຶ່ງ ຄົນຂີ້ໂກດ. ເພິ່ນບອກວ່າກຳລັງຂອງມາຕຸຄາມຄືຄວາມໂກດ. ຄັນຜູ້ໃດມີຄວາມໂກດເປັນກຳລັງ ຜູ້ນັ້ນກໍຄືມີອັດທະຍາໄສຂອງມາຕຸຄາມ. ໂກດ ໂກດນັ້ນແຫຼະ. ແລ້ວຖາມວ່າໂກດນີ້ດີບໍ່? ດີບໍ່? ບໍ່ດີ. ມັນມີໂທດຫຍັງແດ່ຄວາມໂກດອະ? ພະຜູ້ມີພະພາກເຈົ້າຕັດກັບມານົບຄົນໜຶ່ງບອກວ່າ ມານົບ, ບຸກຄົນບາງຄົນໃນໂລກນີ້ເປັນຄົນມັກໂກດ, ມັກພະຍາບາດມາດຮ້າຍ, ຖືກຄົນອື່ນວ່າກ່າວຕັກເຕືອນແມ້ພຽງເລັກນ້ອຍກໍໂກດເຄືອງ, ຜູ້ໂກດພະຍາບາດມາດຮ້າຍ ສະແດງອາການແຄ້ນເຄືອງໃຫ້ປາກົດ. ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ແຕ່ຫາກເຂົາກັບມາເກີດເປັນມະນຸດນີ້ອີກ, ຍ່ອມເປັນຜູ້ມີຜິວພັນຕ່ຳຊາມ, ບໍ່ຜ່ອງໃສ, ບໍ່ງົດງາມ. ໄອ້ຂີ້ຮ້າຍນີ້ບໍ່ແມ່ນຍ້ອນຫຍັງເດີ້, ເປັນຜົນຂອງຄວາມໂກດ. ຂີ້ຮ້າຍ ຂີ້ຮ້າຍ. ຜູ້ລາງຄົນກໍງາມໆເນາະ, ເຂົາບໍ່ມັກໂກດ. ຜູ້ລາງຄົນນີ້ຂີ້ຮ້າຍ, ຂໍອະໄພເດີ້, ເບິ່ງໄກໆວ່າແມ່ນອຶ່ງຢືນ, ແຫຼກະແຫຼ, ລົງພຸງ, ຜົມຫຍອງ. ໂອ້ຍ ເບິ່ງຮອດບໍ່ເຫັນຮອດ ມັນເປັນອີ່ຫຍັງນີ້ຈຶ່ງເປັນແບບນັ້ນ? ຮະ? ໂກດເນາະ, ມັກໂກດ. ຖາມວ່າດີບໍ່ລະ? ມັນອາດຈະສະໃຈໜ້ອຍໜຶ່ງເດ້ ໄອ້ຄວາມໂກດນີ້ເດ້. ມີເທວະດາຕົນໜຶ່ງເຂົ້າໄປເຝົ້າພະຜູ້ມີພະພາກເຈົ້າ, ຖາມພະພຸດທະເຈົ້າວ່າ ບຸກຄົນຂ້າອີ່ຫຍັງຍ່ອມຢູ່ເປັນສຸກ, ຂ້າອີ່ຫຍັງຍ່ອມບໍ່ເສົ້າໂສກ? ພະຜູ້ມີພະພາກເຈົ້າບອກວ່າ ບຸກຄົນຂ້າຄວາມໂກດເສຍໄດ້ ຍ່ອມຢູ່ເປັນສຸກ, ຂ້າຄວາມໂກດເສຍໄດ້ ຍ່ອມບໍ່ເສົ້າໂສກ. ພະອະລິຍະເຈົ້າທັງຫຼາຍສັນລະເສີນການຂ້າຄວາມໂກດ ອັນມີຍອດຫວານແຕ່ມີຮາກເປັນພິດ. ມັນມີຍອດຫວານແບບໃດ? ເຮົາເຄີຍເຫັນຕົ້ນໄມ້ບໍ່? ຕົ້ນໄມ້ບາງປະເພດຍອດຫວານໆ ແຕ່ວ່າຮາກມັນເປັນພິດ. ມັກບໍ່ຂອງຫວານນີ້ນະ? ມັນຫວານນີ້ເປັນຕາກິນບໍ່? ກິນແລ້ວກິນອີກ ເຮັດແລ້ວເຮັດອີກຢູ່ຫັ້ນແຫຼະເນາະ. ໄມມັນດູດຄໍເນາະ. ເວລາທີ່ເຮົາເຫັນຕົ້ນໄມ້ທີ່ມັນມີຍອດຫວານ ເຮົາກໍກິນເອົາ ກິນເອົາ ກິນເອົາ, ແຕ່ວ່າຕົ້ນໄມ້ມັນດັນມີພິດ, ມັນກໍເລີຍເຮັດໃຫ້ພວກເຮົານີ້ເຈັບປວດທຸກທໍລະມານ ເພາະການກິນນັ້ນເປັນປັດໄຈ. ສັນໃດ ເພິ່ນວ່າ ຄວາມໂກດນີ້ ເວລາເຈົ້າໂກດ, ເຈົ້າໄດ້ໂກດຜູ້ນີ້ ໄດ້ໂກດຜູ້ນັ້ນ ໄດ້ຮ້າຍຜູ້ນີ້ ໄດ້ຕີຜູ້ນັ້ນນີ້ນະ, ມັນເໝືອນກັບຕອນທີ່ເຈົ້າກິນຍອດຂອງຕົ້ນໄມ້ທີ່ມັນຫວານນະ ເໝືອນກັບຖືກໃຈເຈົ້າ, ແຕ່ເວລາມັນສົ່ງຜົນມາ ໂອ້ ເຜັດຮ້ອນເນາະ, ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ, ເກີດມາຊາດໃດໆ ປາກບິດປາກບ້ຽວ ຕາຫຼິ້ວຕາເຫຼ ປາກແຫວ່ງດັງວືກ ຜິວພັນໝອງຄ້ຳ ເປັນຂີ້ກາຂີ້ກ້ຽນ. ເຫັນບໍ່ ໝາໂຕນີ້ ຊື່ຫຍັງກໍຊື່ມັນນີ້ ທຸດົງຊື່ມັນເນາະ. ມັນມີສອງໂຕມານຳ, ໂຕໜຶ່ງຕັ້ງຊື່ມັນວ່າຈາລິກ, ໂຕນີ້ທຸດົງເນາະ. ຂີ້ເຮື້ອນອີກຕ່າງຫາກ. ແຕ່ເກີດເປັນສັດເດຍລະສານນັ້ນ ບາບອະກຸສົນມັນຍັງບໍ່ພໍເດ້, ເກີດມາແລ້ວກໍຍັງເປັນຂີ້ຮິດຂີ້ເຮື້ອນຢູ່. ໂອ້ຍ ຍ້ອນຫຍັງນີ້? ຜົນຂອງຫຍັງ? ຄວາມໂກດ. ເຖິງແມ່ນພະສູດນີ້ ພະຜູ້ມີພະພາກເຈົ້າຈະບອກວ່າ ມາຕຸຄາມມີຄວາມໂກດເປັນກຳລັງກໍຕາມເດ້, ແຕ່ບຸກຄົນໃດໆກໍຕາມ ຫາກປ່ອຍໃຫ້ຄວາມໂກດຄອບງຳຍ່ຳຍີຈິດໃຈແລ້ວນີ້ນະ, ມັນຈະເຮັດແຕ່ສິ່ງທີ່ບໍ່ເປັນປະໂຫຍດ, ເວົ້າແຕ່ສິ່ງທີ່ບໍ່ເປັນປະໂຫຍດຕາມມາ. ເມື່ອເຮັດສິ່ງທີ່ບໍ່ເປັນປະໂຫຍດ, ເວົ້າສິ່ງທີ່ບໍ່ເປັນປະໂຫຍດ, ມັນກໍນຳທຸກມາໃຫ້ຕົນເອງເນາະ. ໃນພະສູດສູດໜຶ່ງ ພະພຸດທະເຈົ້າຕັດໄວ້ແບບນີ້ ມາຕຸຄາມ ຜູ້ທີ່ປະກອບດ້ວຍທຳສາມປະການນີ້ ຍ່ອມຕົກນະລົກເໝືອນຖືກນຳໄປຖິ້ມໄວ້. ສາມປະການມີຫຍັງແດ່? ໜຶ່ງ, ຕອນເຊົ້າເປັນຜູ້ຖືກກາມະລາຄະກຸ້ມລຸມ. ສອງ, ຂໍອະໄພ, ຕອນເຊົ້າຖືກຄວາມຂີ້ຖີ່ກຸ້ມລຸມ, ຕອນສວຍຖືກຄວາມອິດສາລິດສະຫຍາກຸ້ມລຸມ, ຕອນແລງຖືກກາມະລາຄະກຸ້ມລຸມ. ມາຕຸຄາມຜູ້ປະກອບດ້ວຍທຳສາມປະການນີ້ແຫຼະ ຍ່ອມຕົກນະລົກເໝືອນຖືກນຳໄປຖິ້ມໄວ້. ຕື່ນເຊົ້າມາກໍ ໂອ້ຍ ຂີ້ຖີ່, ບໍ່ຢາກແບ່ງປັນ, ບໍ່ຢາກໃຫ້ທານ, ບໍ່ຢາກຫຍິບຍື່ນສິ່ງຕ່າງໆ. ຕອນສວຍມາກໍອິດສາຜູ້ນີ້ ອິດສາຜູ້ນັ້ນ, ເຫັນຜູ້ນັ້ນໄດ້ດີມີສຸກກໍບໍ່ໄດ້, ເຫັນຜູ້ນີ້ໄດ້ດີມີສຸກກໍບໍ່ໄດ້. ຕອນແລງມາກໍຖືກກາມະລາຄະກຸ້ມລຸມ. ແບບນີ້ຍ່ອມຕົກນະລົກເໝືອນຖືກນຳໄປຖິ້ມໄວ້. ຄວາມອິດສາລິດສະຫຍາມັນເກີດຂຶ້ນກັບຫຍັງເດ? ມັນເກີດຂຶ້ນກັບໂທສະແມ່ນບໍ່? ຄວາມຂີ້ຖີ່ກໍເກີດຂຶ້ນພ້ອມກັບໂທສະ. ສຸກຫຼືທຸກລະ? ທຸກເນາະ, ທຸກ. ສະນັ້ນບໍ່ແມ່ນແຕ່ຄວາມໂກດຢ່າງດຽວໃດ໋ ພາໄປນະລົກນີ້ນະ. ແມ້ແຕ່ຄວາມຂີ້ຖີ່, ແມ້ແຕ່ຄວາມອິດສາ, ແມ້ແຕ່ກາມະລາຄະກໍພາໄປນະລົກໄດ້ທັງນັ້ນ. ແຕ່ວ່າໃນທີ່ນີ້ພະອົງມຸ່ງເອົາເຖິງໂທສະເປັນສຳຄັນເນາະ. ຜູ້ໃດມີໂທສະຢູ່ກໍຕ້ອງໄດ້ລົດລະເລີກ, ເພາະມັນຈະນຳແຕ່ໂທດແຕ່ທຸກມາໃຫ້ຕົນເອງ. ນີ້ເອີ້ນວ່າກຳລັງຂອງມາຕຸຄາມ. ຂໍ້ທີສາມເດ, ໂຈນມີສາດຕາອາວຸດເປັນກຳລັງ. ພວກໂຈນນີ້ນະ ຫາກເຂົາມີອາວຸດຍຸດໂທປະກອນ ເຂົາບໍ່ຢ້ານໃຜ. ພວກເຮົາເຄີຍເຫັນເຂົາລົງຂ່າວບໍ່? ບາງເທື່ອໂຈນບາງກຸ່ມນີ້ນະ ມີຮອດສະຖານີໂທລະພາບພຸ້ນເດ້ເນາະ ປະຫານ ຈັບສະເລີຍມາປະຫານໃຫ້ຄົນອື່ນເບິ່ງກໍມີ ໄປຈັບໂຕເຂົາມາຮຽກຄ່າໄຖ່ ລົງໂທລະທັດໃຫ້ໝູ່ເບິ່ງກໍມີ. ບໍ່ທຳມະດາເດ້. ຍ້ອນຫຍັງເຂົາຈຶ່ງເປັນແບບນັ້ນ? ເຂົາບໍ່ຢ້ານ. ເປັນຫຍັງເຂົາຈຶ່ງບໍ່ຢ້ານ? ອາວຸດຍຸດໂທປະກອນເຂົາຄົບມື ເຂົາບໍ່ຢ້ານ ບໍ່ຫວັ່ນ ບໍ່ເກງ. ນີ້ ເພິ່ນເລີຍບອກວ່າໂຈນນີ້ນະ ມີສາດຕາອາວຸດເປັນກຳລັງ. ກຳລັງຂອງເຂົາຄືນີ້ ເຂົາບໍ່ຢ້ານ ບໍ່ຫວັ່ນ ບໍ່ໄຫວ. ພະລາຊາມີອິດສະລິຍະຍົດເປັນກຳລັງ. ພະລາຊາຄືກັນໃດ໋. ຫາກເຈົ້າເປັນພະລາຊາຢູ່ ເຈົ້າບໍ່ມີຄວາມເປັນໃຫຍ່ເລີຍນີ້ ເຈົ້າກໍເໝືອນບໍ່ມີກຳລັງ. ເຫັນບໍ່ ພະລາຊາບາງປະເທດເນາະ ພຸ້ນ ລັດຖະມົນຕີພຸ້ນ ເຂົາເຈົ້າມີອຳນາດຫຼາຍກ່ອນ, ປະທານາທິບໍດີພຸ້ນ ເຂົາມີອຳນາດຫຼາຍກ່ອນ, ພະລາຊາກໍຍັງຕ້ອງໄດ້ຢູ່ໃຕ້ອຳນາດຂອງເຂົາ. ແລະ ແບບນີ້ມີກຳລັງບໍ່ ພະລາຊາແບບນີ້? ບໍ່ມີກຳລັງ. ຄັນພະລາຊາພະອົງໃດມີຄວາມເປັນໃຫຍ່ ເມື່ອຕ້ອງການຢາກເຮັດອັນໃດ ສັ່ງໄດ້ ເຮັດໄດ້ ຈັ່ງເອີ້ນວ່າມີກຳລັງ. ຄັນບໍ່ມີຄວາມເປັນໃຫຍ່ ເປັນພະລາຊາກໍບໍ່ມີກຳລັງເນາະ. ພະພຸດທະເຈົ້າໄດ້ບອກວ່າ ພະລາຊາມີອິດສະລິຍະຍົດເປັນກຳລັງເດີ້. ຄົນພານມີການເພັ່ງໂທດຜູ້ອື່ນເປັນກຳລັງ ເພິ່ນວ່າ. ຄັນຜູ້ໃດກໍຕາມເຫັນແຕ່ໂທດຂອງຜູ້ອື່ນ, ໂທດຂອງຜູ້ອື່ນນີ້ນະ ສ່ຳເສັ້ນຜົມນີ້ກໍຫຼຽວເຫັນ ກໍເບິ່ງເຫັນ, ແຕ່ໂທດຂອງຕົວເອງນີ້ສ່ຳພູເຂົາ ກໍຍັງບໍ່ເຫັນຢູ່. ເຂົາເລີຍມັກມີສຳນວນວ່າ ເສັ້ນຜົມບັງພູເຂົາ. ຄຳວ່າເສັ້ນຜົມບັງພູເຂົາກໍຄື ຄວາມບໍ່ດີຂອງຄົນອື່ນນີ້ມາບັງຄວາມຊົ່ວຂອງຕົວເອງໝົດເລີຍ. ທັງໆທີ່ຄວາມຊົ່ວຂອງຕົວເອງເໝືອນພູເຂົາພຸ້ນນະ, ມັນໜ້າຈະເຫັນໄດ້ດີກ່ອນ, ແຕ່ບໍ່, ຄວາມບໍ່ດີຂອງໝູ່ໜ້ອຍດຽວກໍຫຼຽວເຫັນໝົດ. ສັງຄົມຊຸມື້ນີ້ເປັນແບບນີ້ເນາະ, ມີແຕ່ເບິ່ງຄວາມຜິດພາດ, ມີແຕ່ເບິ່ງຄວາມບໍ່ດີຂອງຄົນອື່ນ, ຂອງຕົນບໍ່ເຄີຍເຫັນເລີຍ. ໝູ່ນີ້ບໍ່ດີໝົດ, ເວົ້າຂຶ້ນມາໜ້ອຍໜຶ່ງກໍບໍ່ດີໝູ່ນີ້ນະ. ບາງຄົນນີ້ບໍ່ວ່າແຕ່ທຳມະດາເດ້, ຄົນຮັກຄົນແພງ ເຮັດດີມານຳກັນຕະຫຼອດ ກໍຍັງເຫັນເຂົາວ່າບໍ່ດີໄດ້. ຍາມໂກດຂຶ້ນມາ ລູກເຫັນພໍ່ແມ່ວ່າຊົ່ວຊ້າລາມົກໄດ້ ເວລາຍາມໂກດຂຶ້ນມາ. ເພາະຫຍັງລະ? ຄວາມເປັນພານມັນຄອບງຳຈິດໃຈເນາະ ແລະ ມັກເບິ່ງແຕ່ໂທດຂອງຜູ້ອື່ນ. ເປັນແບບນີ້ບໍ່ ພໍ່ອອກເຮັດ? ຄັນເປັນແບບນີ້ກໍແມ່ນແລ້ວໄດ໋, ແມ່ນຄົນພານແລ້ວໄດ໋ ພວກເຮົານີ້ໄດ໋. ຜູ້ອື່ນນີ້ບໍ່ດີຈັກຢ່າງນະ, ຂ້ອຍນີ້ເຮັດບໍ່ດີປານໃດກໍຍັງດີຂ້ອຍນີ້ນະ. ຄັນແບບນີ້ກໍຄືຄົນພານ, ມີກຳລັງຂອງຄົນພານ. ຕົງກັນຂ້າມເດ້ລະ, ບັນດິດ ມີການບໍ່ເພັ່ງໂທດຜູ້ອື່ນເປັນກຳລັງ. ເບິ່ງຄົນອື່ນ ເບິ່ງແຕ່ເອົາແຕ່ແນວດີ, ອັນບັນດິດນັກປາດນີ້ນະ. ຄັນເຫັນສ່ວນບໍ່ດີກໍບໍ່ໄດ້ໄປເພັ່ງທີ່ໂທດບ່ອນນັ້ນ. ເຮັດແນວໃດເນາະ ເຂົາຈະລົດລະເລີກໃນສ່ວນທີ່ບໍ່ດີນັ້ນໄດ້? ຫາອຸບາຍທີ່ແທດເໝາະ ທີ່ເໝາະສົມໃຫ້ເຂົາ ເພື່ອໃຫ້ເຂົາປັບປຸງແກ້ໄຂ. ແຕ່ວ່າກະລຸນາມັນຕໍ່ໄປ, ເຫັນແຕ່ຄຸນງາມຄວາມດີຂອງຜູ້ອື່ນ, ມັນຈະໂກດຈະເຄືອງໝູ່ບໍ່ລະ? ຄັນເຫັນແຕ່ຄຸນງາມຄວາມດີ, ມັນກໍບໍ່ໂກດບໍ່ເຄືອງຫຍັງ, ແມ່ນບໍ່? ເຂົາບໍ່ເພັ່ງໂທດຜູ້ອື່ນ, ເຂົາເພັ່ງໂທດຕົວເອງ. ກັບມາເບິ່ງຕົວເອງວ່າຕົວເອງມີໂທດອັນໃດແດ່. ພະຜູ້ມີພະພາກເຈົ້າຕັດໄວ້ແບບນີ້ວ່າ, ໂຍ ພາໂລ ມັນຍະຕີ ພະລະຍັງ ປັນດິໂຕ ວາປິ ເຕນະ ໂສ ພາໂລ ຈະ ປັນດິຕະມານີ ສະເວ ພາໂລຕິ ວຸດຈະຕິ. ບຸກຄົນຜູ້ເປັນພານ ເມື່ອເຫັນຕົວເອງວ່າເປັນພານ, ເຂົາຈະເປັນບັນດິດໄດ້ເພາະຄວາມຮູ້ຄວາມເຫັນນັ້ນ. ແຕ່ຖ້າຫາກວ່າບຸກຄົນໃດເປັນພານ ກັບສຳຄັນວ່າຕົວເອງເປັນບັນດິດ, ບຸກຄົນນັ້ນ ພະພຸດທະເຈົ້າທັງຫຼາຍກໍເອີ້ນເຂົາວ່າຄົນພານຜູ້ໂງ່ເຂົາຫັ້ນແຫຼະ. ບໍ່ມີທາງເປັນບັນດິດໄດ້ຄົນແບບນີ້. ບໍ່ເຫັນວ່າຕົວເອງບໍ່ດີຈັກຢ່າງນີ້ນະ ຕອນນີ້ມັນຈະແກ້ໄຂໄດ້ແນວໃດລະ? ເມື່ອບໍ່ເຫັນຄວາມບໍ່ດີຂອງຕົວເອງ. ຄົນທີ່ຈະເປັນຄົນດີໄດ້ຕ້ອງເບິ່ງເຫັນຄວາມບໍ່ດີຂອງຕົນສາກ່ອນ. ໂອ້ຍ ການກະທຳແບບນີ້ບໍ່ດີເລີຍ, ຄຳເວົ້າແບບນີ້ບໍ່ ເຮົາຈຳໄດ້ຫຼາຍໆ ອັນນັ້ນຍັງບໍ່ເອີ້ນວ່າພະຫູສູດ. ຕ້ອງພິນິດພິຈາລະນາອັດຖະຄວາມໝາຍຂອງສິ່ງທີ່ໄດ້ຍິນໄດ້ຟັງມານັ້ນເລື້ອຍໆ ເນືອງໆ ໃຫ້ເຫັນປະໂຫຍດ, ຖືເອົາໃນສິ່ງທີ່ປະໂຫຍດທີ່ໄດ້ຍິນໄດ້ຟັງມາ ຈັ່ງເອີ້ນວ່າພະຫູສູດເນາະ. ພະຫູສູດເປັນແບບນີ້. ສຸດທ້າຍແມ່ນຫຍັງ? ສະມະນະພາມມີຂັນຕິເປັນກຳລັງ, ມີຄວາມອົດທົນ. ສະມະນະພາມນີ້ນະ, ສະມະນະພາມມີຄວາມອົດທົນອົດກັ້ນເປັນກຳລັງ. ພວກເຮົານີ້ເອີ້ນວ່າເປັນສະມະນະພາມໄດ້ບໍ່? ພວກເຮົານີ້ນະ ແມ່ຂາວນາງ ໄດ້ແຄ່ເພດເນາະ, ໄດ້ແຄ່ເພດ. ແຕ່ວ່າສະພາບທຳຂອງສະມະນະມັນບໍ່ເກີດຂຶ້ນ, ບໍ່ມີຄວາມອົດ ບໍ່ມີຄວາມທົນຈັກໜ້ອຍ. ພວກເຮົາແຄ່ມາສັນເຂົ້າຄາບດຽວນີ້ກໍ ໂອ້ຍ ຄືວ່າເປັນອຸປະສັກແທ້ໆ. ມັນຄືອົດບໍ່ທົນ ທົນບໍ່ໄຫວຈັກໜ້ອຍແທ້ໆ. ບໍ່ສົມເປັນສະມະນະເລີຍ ແມ່ນບໍ່? ບໍ່ສົມເດ້ ອາດຕະມາເວົ້າຈັ່ງຊັ້ນໂລດເດ້. ບໍ່ສົມເປັນສະມະນະ. ຖືກໝູ່ຕຳໜິສົ່ງຂ່າວໜ້ອຍໜຶ່ງໂກດ, ໂອ້ ໂກດພະຍາບາດມາດຮ້າຍ. ເອ ສະມະນະພາມແບບໃດນໍນີ້ນະ? ຍຸງກັດໜ້ອຍໜຶ່ງ ມົດໄຕ່ໜ້ອຍໜຶ່ງບໍ່ໄດ້, ຫິວໜ້ອຍໜຶ່ງ ກະຫາຍໜ້ອຍໜຶ່ງບໍ່ໄດ້, ອິດເມື່ອຍໜ້ອຍໜຶ່ງບໍ່ໄດ້ເລີຍ. ບໍ່ສົມເປັນສະມະນະພາມ. ຄັນຊັ້ນຜູ້ມີຄວາມປະສົງຢາກຈະຈະເລີນງອກງາມໃນທຳວິໄນນີ້ນະ, ຢາກເຮັດສະມະນະທຳໃຫ້ເກີດຂຶ້ນໃນໃຈ, ຕ້ອງຝຶກຄວາມອົດທົນໄດ້. ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ ສັກກະນິບາດ ມີພາມຜູ້ໜຶ່ງຊື່ວ່າຊານຸດໂສນີພາມ ໄປຖາມພະພຸດທະເຈົ້າ, ຂ້າແຕ່ພະອົງຜູ້ຈະເລີນ, ສະມະນະພາມເຂົາມີຄວາມປະສົງອີ່ຫຍັງ? ເຂົານິຍົມອີ່ຫຍັງ? ໝັ້ນໃຈໃນອີ່ຫຍັງ? ຕ້ອງການອີ່ຫຍັງ ແລະ ມີອີ່ຫຍັງເປັນທີ່ສຸດນໍ? ຂ້ານ້ອຍເນາະ. ພະຜູ້ມີພະພາກເຈົ້າຕັດວ່າ, ພາມເອີຍ, ເປັນທຳມະດາວ່າສະມະນະທັງຫຼາຍມີຂັນຕິໂສລັດຈະເປັນຄວາມປະສົງ, ປະສົງຂັນຕິໂສລັດຈະ, ນິຍົມປັນຍາ, ໝັ້ນໃຈໃນສີນ, ຕ້ອງການບໍ່ຍຶດໜຽວຫວງແຫນໃນສິ່ງໃດໆ ແລະ ມີນິບພານເປັນທີ່ສຸດ. ຂໍ້ທີແລກເລີຍ ພະພຸດທະເຈົ້າຕອບວ່າ ສະມະນະພາມນີ້ນະ, ສະມະນະນີ້ນະ ມີຄວາມປະສົງຂັນຕິໂສລັດຈະ. ຂັນຕິກໍຄືຄວາມອົດທົນອົດກັ້ນນີ້ແຫຼະ. ຊາວບ້ານຮ້ານຫຍ້າເຂົາ ເຂົາອົດທົນຕໍ່ຄວາມຫິວໄດ້ສ່ຳນີ້, ຂ້ອຍຕ້ອງອົດທົນໄດ້ຫຼາຍກ່ອນ. ຊາວບ້ານຊາວຊ່ອງເຂົາ ເຂົາອົດທົນຕໍ່ຄວາມກະຫາຍໄດ້ສ່ຳນີ້, ຂ້ອຍຕ້ອງເໜືອເຂົາ. ຊາວບ້ານເຂົາອົດທົນຕໍ່ຄວາມຮ້ອນຄວາມໜາວ ເລືອບຍຸງລົມແດດໄດ້ສ່ຳນີ້, ຂ້ອຍຕ້ອງຍິ່ງກວ່າເຂົາ. ຊາວບ້ານເຂົາອົດທົນຕໍ່ຄຳເວົ້າຄຳວ່າ ດ່າທໍຖາກຖາງ ດູໝິ່ນດູແຄນໄດ້ສ່ຳນີ້, ຂ້ອຍຕ້ອງອົດທົນໄດ້ຍິ່ງກວ່າເຂົາ. ຊາວບ້ານເຂົາອົດທົນຕໍ່ໂລກໄພໄຂ້ເຈັບ ຄວາມທຸກຂະເວທະນາເກີດຂຶ້ນທາງກາຍໄດ້ສ່ຳນີ້, ຂ້ອຍຕ້ອງອົດທົນໄດ້ຍິ່ງກວ່າເຂົາ. ແບບນີ້ຈຶ່ງເອີ້ນວ່າມີທຳຂອງສະມະນະ ແລະ ບໍ່ແມ່ນແຕ່ຄວາມອົດທົນເດ້, ຈື່ໄວ້ເດີ ສາຍປ່ານເດີ, ຕ້ອງມີຄວາມສະຫງົບສະຫງຽມນຳ. ຊາວບ້ານເຂົາລຸກລີ້ລຸກລົນ, ນັ່ງກໍບໍ່ຢູ່ກັບທີ່ກັບທາງ, ຍ່າງກໍບໍ່ເໝາະບໍ່ສົມບໍ່ງາມ, ຢືນກໍບໍ່ຮູ້ຈັກກາລະເທສະ. ແຕ່ຂ້ອຍຈະບໍ່ເປັນແບບນັ້ນ. ຂ້ອຍຕ້ອງມີຄວາມສະຫງົບສະຫງຽມ, ການປະສົງຄວາມອົດທົນອົດກັ້ນ, ມີຄວາມປະສົງຢາກສະຫງົບໄດ້ຈັ່ງໃດ ແມ່ນບໍ່? ມັນກໍບໍ່ສົມເອີ້ນວ່າສະມະນະເນາະ. ຝາກເດີ ແມ່ນຫຍັງເດີ. ແລະ ສະມະນະນິຍົມຫຍັງນີ້? ນິຍົມປັນຍາ. ອັນໃດຈະໄດ້ສະຕິໄດ້ປັນຍາເຮັດ, ໝັ້ນໃຈໃນສີນເດ້ ສະມະນະນີ້ນະ. ຕ້ອງພະຍາຍາມຮັກສາສີນ. ຄັນສີນດີນີ້ສະບາຍອົກສະບາຍໃຈ, ໄປໃສກໍໄດ້ ເຮັດຫຍັງກໍໄດ້ ຄັນສີນດີ. ຄັນສີນບໍ່ດີນີ້ ນັ່ງຢູ່ໃກ້ໝູ່ກະເຮັດຄໍທົບລົງ ກົ້ມໜ້າເກີ້ເຂີນ ບໍ່ອາດຫານເນາະ. ແລະ ຄວາມຕ້ອງການຂອງສະມະນະຄືບໍ່ຢາກມີອີ່ຫຍັງນະ, ບໍ່ຢາກມີອີ່ຫຍັງໃຫ້ມັນ ມາຍຶດກ່ຽວຫວງແຫນ, ບໍ່ວ່າຈະເປັນຄົນຮັກ, ຂອງຮັກ, ວັດຖຸອຸປະກອນ, ບຸກຄົນໃດໆກໍຕາມ, ບໍ່ຢາກມີ. ເພາະຄວາມຍຶດໜຽວຫວງແຫນເປັນຕົ້ນຕໍຂອງຄວາມທຸກ. ສະມະນະພາມກໍເລີຍຕ້ອງການຈະບໍ່ຍຶດໜຽວຫວງແຫນນຳອີ່ຫຍັງ. ເປັນຫຍັງເພິ່ນຄືມາໃຊ້ຜ້າສາມຜືນ? ນະ ບອກເລີຍ, ເປັນຫຍັງຄືບໍ່ນຸ່ງເຄື່ອງນຸ່ງຫຼາຍໆ? ເພິ່ນບໍ່ຢາກຍຶດໜຽວຫວງແຫນ. ເຫັນບໍ່ ບາງອົງອະ ຜ້າຂາດບໍ່ຂາດເລີຍນະ. ບາງອົງຈົນຂຶ້ນລະ, ບໍ່ວ່າແຕ່ເໝັນ ຈົນຂຶ້ນລະ ຊັກໄດ້ເດີ ຂະໜາດເດີ. ມີໜ້ອຍຜືນກໍໄດ້ຊັກໄດ້. ເຫັນບໍ່? ໄປຈວນຫຍັງເກາະ ຈວນຜ້າຂາດຫຼາຍກວ່າໝູ່ ຈວນຊາຍນ້ອຍ ຈວນອີ່ຫຍັງມະຫາໄຊ ຍ່າງກາຍໝູ່ແລ້ວຢ່າໃຫ້ໝູ່ມຸບດັງເດີ. ເປັນຫຍັງເພິ່ນຈຶ່ງເຮັດແບບນີ້? ພວກພໍ່ອອກແມ່ອອກຮູ້ບໍ່? ເພິ່ນບໍ່ຢາກຍຶດໜຽວຫວງແຫນໃນວັດຖຸເຂົ້າຂອງ. ຄັນຊັ້ນເວລາເຮົາມາຢູ່ນຳຄູບາອາຈານ ໂດຍສະເພາະວັດປ່ານາຄາມ ເປັນຫຍັງຈັ່ງຕັດເຫດປັດໄຈເຫຼົ່າອື່ນອອກ? ຕັດເງິນອອກໄປ, ຕັດໂທລະສັບອອກໄປ, ບໍ່ຢາກໃຫ້ມັນຍຶດໜຽວຫວງແຫນ. ຕັດອາຫານຫຼາຍໆຄາບອອກໄປ, ບໍ່ຢາກໃຫ້ຍຶດໜຽວຫວງແຫນ, ຢາກໃຫ້ມີຄຸນນະທຳຂອງສະມະນະເກີດຂຶ້ນນີ້ນະ. ລົດລົງ, ສັນລະເສີນການຖືທຸດົງຄຸນ ໃຫ້ເຮົາໄດ້ເອົາໄປຍຶດຖື, ເອົາໄປປະຕິບັດ, ກໍຍ້ອນວ່າຢາກໃຫ້ໄດ້ຄວາມຕ້ອງການຂອງສະມະນະນີ້. ບໍ່ຢາກໃຫ້ຍຶດໜຽວຫວງແຫນນຳອີ່ຫຍັງແລ້ວມັນທຸກຫັ້ນນະ. ຍຶດໜຽວນຳເກີບຄູ່ດຽວ ມັນກໍທຸກສ່ຳເກີບຄູ່ດຽວນັ້ນແຫຼະ. ຍຶດໜຽວໃນສະບົງຜືນດຽວ ມັນກໍທຸກນຳສະບົງຜືນດຽວ. ຄັນຍຶດໜຽວຫຼາຍຂຶ້ນ ມັນກໍທຸກຫຼາຍຂຶ້ນ. ແລ້ວຖາມວ່າແມ່ນຫຍັງລະເປັນເຫດ ເປັນປັດໄຈທີ່ເຮັດໃຫ້ເຮົາເຮັດແບບນີ້? ເຮົາມີຄວາມປະສົງທີ່ສຸດກໍຄືນິບພານ, ຕ້ອງການນິບພານ. ນິບພານບໍ່ໄດ້ມາເພາະການມີຫຼາຍໆ, ແຕ່ນິບພານມາເພາະການມີໜ້ອຍໆ, ລົດລົງເລື້ອຍໆ, ລົດລົງເລື້ອຍໆ, ໜ້ອຍເຂົ້າ, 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 ກິເລດກໍອາໄສສິ່ງເຫຼົ່ານັ້ນເກີດຂຶ້ນໄດ້ໜ້ອຍເຂົ້າ, ກໍພົ້ນທຸກໄດ້ ແມ່ນບໍ່? ສະນັ້ນໃນພະສູດສູດນີ້ ພະຜູ້ມີພະພາກເຈົ້າກໍເລີຍຕັດວ່າ ສະມະນະພາມມີຂັນຕິເປັນກຳລັງ. ຄວາມຈິງແລ້ວຂັນຕິເປັນກຳລັງຂອງສະມະນະພາມ. ຜູ້ໃດບໍ່ມີຄວາມອົດທົນ, ບໍ່ມີຂັນຕິ, ບໍ່ເໝາະທີ່ຈະຖືກເອີ້ນວ່າສະມະນະພາມໄດ້. ບໍ່ເໝາະເພິ່ນວ່າ. ສະນັ້ນພວກເຮົາຕ້ອງພິຈາລະນາແລ້ວບັດນີ້ເນາະ. ເມື່ອກ່ອນໜ້ານີ້ໄດ້ຍິນຄູບາລາລາວສວດເນາະ, ບັນພະຊິດຄວນພິຈາລະນາເນືອງໆວ່າ ເຮົາມີຫຍັງ? ມີເພດຕ່າງຈາກຄະລືຫັດແລ້ວ. ອາດຕະມາຟັງ ດີເດເນາະ, ສວດດຸໆເດີ, ຢ່າສວດລ້າເດ້ລະ. ພິຈາລະນາຕາມນຳ. ໃນຄຳພີອັງຄຸດຕະລະນິກາຍທັດສະກະນິບາດນັ້ນ ພະຜູ້ມີພະພາກເຈົ້າບອກວ່າ ພິກຂຸທັງຫຼາຍ, ສະມະນະສັນຍາສາມປະການນີ້ຈະເຮັດທຳເຈັດປະການໃຫ້ເກີດຂຶ້ນ. ສະມະນະສັນຍາສາມປະການເປັນແນວໃດ? ຄື ສະມະນະສັນຍາແບບນີ້ວ່າ ເຮົາມີເພດຕ່າງຈາກຄະລືຫັດແລ້ວ. ອາກັບກິລິຍາອາການທີ່ດີຂຶ້ນໄປກວ່ານີ້ຍັງມີອີກ. ຊີວິດຂອງເຮົາເນື່ອງດ້ວຍຜູ້ອື່ນນຳ. ນີ້ແຫຼະ ສະມະນະສັນຍາສາມປະການນີ້. ອາດຕະມານີ້ມັກເວົ້າຫຍອກເນາະ, ເວົ້າທັງຕົວເອງ ເວົ້າທັງໝູ່ນັ້ນແຫຼະ. ຊິເຮັດອີ່ຫຍັງເອົາມືລູບຫົວແດ່ເດີ. ບໍ່ມີຜົມແລ້ວເດີ, ຜົມບໍ່ມີແລ້ວ, ຕ່າງຈາກຄະລືຫັດແລ້ວເດ້. ຊົງຜົມກໍຕ່າງແລ້ວ, ການນຸ່ງການຖືກໍຕ່າງໄປອີກ. ເຫັນບໍ່? ຜ້າຜ່ອນທ່ອນສະໄໝຂອງຄູບາອາຈານເປັນແນວໃດ? ບໍ່ໄດ້ນຸ່ງຄືຍາດໂຍມແມ່ນບໍ່? ນີ້ມີເພດຕ່າງແລ້ວເດ້. ແມ້ແຕ່ບາດຖ້ວຍກໍບໍ່ຄືຍາດໂຍມແລ້ວເດ້ນີ້, ບໍ່ຄືແລ້ວ. ຍາດໂຍມເຂົາມີຖ້ວຍໂຖໂອຊາມທີ່ງົດງາມປານີດວິຈິດ ໃສ່ຂອງກິນດີໆ, ແຕ່ພະມີອີ່ຫຍັງກໍລົງບາດນີ້ແຫຼະ. ນີ້ຄືຄວາມຕ່າງແລ້ວເດ້ນີ້ ເພິ່ນວ່າ. ໃຫ້ພິຈາລະນາວ່າເຮົາມີເພດຕ່າງຈາກຄະລືຫັດແລ້ວ. ຈະໄປເຮັດຄືຄະລືຫັດບໍ່ເໝາະບໍ່ສົມບໍ່ຄວນແລ້ວເດີ. ແລະອີກຢ່າງໜຶ່ງ ຊີວິດເຮົາເນື່ອງດ້ວຍຜູ້ອື່ນ. ເຂົ້ານີ້ກໍເຂົາໃສ່ບາດໃຫ້ສັນໄດ໋, ເຂົາເອົາມາຖວາຍໄດ໋, ເນື່ອງດ້ວຍເຂົາໄດ໋. ຈີວອນເຂົາກໍເອົາມາຖວາຍ, ເຂົາຫາມາດ້ວຍຢາດເຫື່ອແຮງກາຍ ເຂົາມາຖວາຍໄດ໋. ເສນາສະນະທີ່ຢູ່ອາໄສ ເຂົາກໍມາສ້າງມາຖວາຍ, ຄີລະນະເພສັດບໍລິຂານ ເຄື່ອງອຳນວຍຄວາມສະດວກຕ່າງໆ ເຂົາເອົາມາຖວາຍທັງນັ້ນເລີຍ. ເຈົ້າມີຊີວິດເນື່ອງດ້ວຍຜູ້ອື່ນເດີ, ຢ່າລືມໂຕເດີ. ບາງຄົນນີ້ລືມໂຕ, ຄູບາອາຈານບາງອົງລືມໂຕ, ໃຊ້ຊີວິດປານທ້າວພະຍາມະຫາກະສັດ, ຢາກໄດ້ອັນນີ້ຊີ້ເອົາ, ຢາກໄດ້ອັນນັ້ນຊີ້ເອົາ, ບໍ່ໄດ້ດັ່ງໃຈກະຮ້າຍກະດ່າກະຕຳໜິຕິຕຽນລູກສິດລູກຫາ. ຖືກບໍ່ແບບນີ້ ພວກແມ່ອອກວ່າ? ຄູບາອາຈານຖືກບໍ່? ບໍ່ຖືກເນາະ, ບໍ່ເໝາະບໍ່ສົມບໍ່ຄວນເລີຍ. ອາດຕະມາວ່າ ໂອ້ຍ ເຈົ້າບໍ່ແມ່ນທ້າວມະຫາກະສັດຫຍັງໃດ, ເຈົ້າແຄ່ຂໍທານມາຂໍຈີວອນເຂົານຸ່ງໄດ້ນີ້ໃດ, ມາຂໍອາຫານບິນທະບາດເຂົາສັນ, ມາຂໍທີ່ຢູ່ອາໄສເຂົາພັກເຊົາ, ມາຂໍເພສັດປັດໄຈບໍລິຂານເຂົາໃຊ້ສອຍຊື່ໆໄດ້ນີ້. ເຈົ້າບໍ່ໄດ້ແມ່ນທ້າວພະຍາມະຫາກະສັດອີ່ຫຍັງ, ຄືຂໍທານດີໆນີ້ແຫຼະ, ແຕ່ຕ່າງກໍແຕ່ວ່າບໍ່ອອກປາກຂໍໄປ. ຄັນເຂົາບໍ່ໄດ້ປະວາລະນາໄວ້, ຄັນບໍ່ແມ່ນຍາດພີ່ນ້ອງ, ຕ່າງຈາກຂໍທານໜ້ອຍດຽວເທົ່ານີ້ແຫຼະ, ທີ່ເຫຼືອອາການຂອງຂໍທານໝົດເລີຍ. ຢ່າຖືເນື້ອຢ່າຖືໂຕເດີ. ບາງທີກໍລືມເນາະ ແມ່ນາງເນາະ, ບາງເທື່ອກໍລືມ, ລືມວ່າເຮົານີ້ອາໄສຄົນອື່ນລ້ຽງຊີບ. ມີບໍ່ລະ ສິ່ງທີ່ເຮົາໄດ້ແລ້ວມັນຈະຕ້ອງໄດ້ດັ່ງໃຈເຮົາທຸກຢ່າງ? ມັນບໍ່ມີ. ບາງເທື່ອກໍໄດ້ດັ່ງໃຈ, ບາງເທື່ອກໍບໍ່ໄດ້ດັ່ງໃຈ. ບາງຄົນນີ້ບໍ່ໄດ້, ຄັນບໍ່ໄດ້ດັ່ງໃຈລະຮ້າຍລະດ່າ, ສະແດງອາການກະຟິດກະຟຽດ ກະດ້າງກະເດື່ອງ, ບໍ່ຄັກປານໃດເນາະ. ແລະ ອາກັບກິລິຍາຢ່າງອື່ນທີ່ຕ້ອງປະພຶດໃຫ້ດີຂຶ້ນໄປກວ່າເກົ່າຍັງມີອີກຫຼາຍເດ້. ບໍ່ແມ່ນສ່ຳນີ້ເດ້, ຍັງກະໂຊກໂຮກເຮກຢູ່ແບບນີ້ບໍ່ໄດ້. ຄວາມສະຫງົບສະຫງຽມມັນຕ້ອງມາເດີ. ກາຍສະຫງົບ, ວາຈາສະຫງົບ, ຄວາມສະຫງົບສະຫງຽມຕ່າງໆມັນຕ້ອງມາ. ສ່ຳນີ້ບໍ່ພໍ ເພິ່ນວ່າ. ຫາກວ່າສະມະນະສັນຍາສາມຢ່າງ ພະພິກຂຸທັງຫຼາຍນີ້ພິຈາລະນາຢູ່ເນືອງໆ, ແມ່ນຫຍັງລະຈະເກີດຂຶ້ນບັດນີ້? ເຂົາຈະບໍ່ເປັນຜູ້ໂລບມາກ, ບໍ່ໂລບມາກເລີຍບັດນີ້. ບໍ່ຢາກໄດ້ອີ່ຫຍັງໃຫ້ຍິ່ງຂຶ້ນໄປກວ່ານີ້, ເພາະວ່າຂ້ອຍອາໄສຄົນອື່ນລ້ຽງຊີບ ແລະ ຂ້ອຍບໍ່ໄດ້ມາບວດເພື່ອຈະໃຊ້ຊີວິດເໝືອນຍາດໂຍມ. ອາການກິລິຍາເໝືອນຍາດໂຍມ ຂ້ອຍຢາກລະມັນ. ເມື່ອເຂົາໃສ່ໃຈແບບນີ້ຢູ່ເລື້ອຍໆ ເຂົາຈະບໍ່ໂລບ. ອັນນີ້ພວກເຮົາລະໂລບແທ້ໂລບວ່າ, ອັນນີ້ກໍຢາກໄດ້, ອັນນັ້ນກໍຢາກໄດ້, ບໍ່ຈົບບໍ່ສິ້ນຢູ່ແບບນີ້. ແລ້ວມັນຈະຕ່າງຈາກຄະລືຫັດຈັ່ງໃດ ແມ່ນບໍ່? ຄັນເຂົາໄດ້ພິຈາລະນາວ່າມີເພດຕ່າງຈາກຄະລືຫັດແລ້ວ, ຊີວິດຂອງເຮົາເນື່ອງດ້ວຍຜູ້ອື່ນ, ອາກັບກິລິຍາທີ່ດີຂຶ້ນໄປກວ່ານີ້ຍັງມີອີກ, ເຂົາຈະບໍ່ໂລບມາກ, ຈະມັກນ້ອຍສັນໂດດ. ສອງ, ເຂົາຈະບໍ່ພະຍາບາດມາດຮ້າຍ, ບໍ່ໂກດເຄືອງ, ຈະບໍ່ມັກໂກດ. ຄັນໄດ້ພິຈາລະນາຢູ່ເລື້ອຍໆນີ້ນະ, ແຕ່ໂດຍສ່ວນຫຼາຍແລ້ວບໍ່ໄດ້ພິຈາລະນາເດ້. ດຽວກໍໂກດ, ດຽວກໍໂກດ, ດຽວກໍພະຍາບາດຜູ້ນີ້, ພະຍາບາດຜູ້ນັ້ນຢູ່ຫັ້ນແຫຼະ, ເພາະຕົວເອງບໍ່ມີສະມະນະສັນຍາ. ຫາກໄດ້ພິຈາລະນາຢູ່ສະເໝີວ່າ ເຮົາມີເພດຕ່າງຈາກຄະລືຫັດເປັນຕົ້ນແລ້ວ, ເຂົາຈະບໍ່ໂກດ, ບໍ່ພະຍາບາດມາດຮ້າຍ. ຂໍ້ຕໍ່ໄປເດ້ລະ, ເຂົາຈະບໍ່ຖືເນື້ອຖືໂຕ. ຄັນພິຈາລະນາຢູ່ເລື້ອຍໆ ເຂົາຈະບໍ່ຖືເນື້ອຖືໂຕ. ແຕ່ຄູບາອາຈານພວກເຮົາປັດຈຸບັນນີ້ເປັນຈັ່ງໃດ? ຂ້ອຍເປັນນີ້ ຂ້ອຍເປັນນັ້ນເດ້ ເຫັນບໍ່? ຄັນມີໜ້າທີ່ຕຳແໜ່ງຂຶ້ນໄປຕື່ມ, ຂ້ອຍເປັນເຈົ້າຄະນະຕຳບົນ, ເຈົ້າຄະນະອຳເພີເດ້, ຂ້ອຍເປັນເຈົ້າຄະນະຈັງຫວັດ, ເຈົ້າຄະນະພາກໄປເດ້, ແມ່ນບໍ່? ເຈົ້າເວົ້າແນວນີ້ບໍ່ໄດ້ເດ້, ເຈົ້າເຮັດແນວນັ້ນບໍ່ໄດ້ເດ້, ຊິນິມົນຂ້ອຍໄປນີ້ໄປຫັ້ນ ຕ້ອງເຮັດແບບນີ້ແບບນັ້ນເດ້. ໂອ້ຍ ມັນລະມາເພີ່ມອັດຕາຕົວຕົນຕົວນີ້, ມັນມາເພີ່ມມານະຕົວນີ້. ຍ້ອນຫຍັງຈຶ່ງເປັນແບບນີ້ນະ ແມ່ນາງ? ບໍ່ພິຈາລະນາສະມະນະສັນຍາ. ໝູ່ວ່າກ່າວຕັກເຕືອນໜ້ອຍໜຶ່ງ ເປັນໂກເປັນໂທ ເປັນເອກເປັນໂທຂຶ້ນມາເດ້ບັດນີ້. ໂກດເຄືອງພະຍາບາດມາດຮ້າຍ ຢາກໃຫ້ເຂົາພິນາດຈິບຫາຍເດ້, ຫາວິທີກັ່ນແກ້ງລັງແກໄປໄດ້. ເບິ່ງແມ້ ເບິ່ງແມ້ ເຂົ້າແລງກໍບໍ່ໄດ້ກິນນຳເຂົາແລ້ວນະ ດຽວນີ້ນະ ແມ່ນາງເອີຍ. ລູກກໍບໍ່ມີ ເມຍກໍບໍ່ມີ ເຮືອນຊານລານແປ້ນບໍ່ມີ. ໜ້າທີ່ການງານບໍ່ມີ, ຍັງມາເປັນແບບນີ້ອີກ, ມັນຊິຕົກນະລົກແນວນີ້ນະ ແມ່ນບໍ່? ມັນຊິຕົກນະລົກເນາະ. ຄັນຊັ້ນ ຖ້າຫາກເຮົາພິຈາລະນາເນືອງໆ ມານະມັນຈະຫາຍ. ເຂົາຍ່ອມກະທຳໃຫ້ປະຕິດປະຕໍ່ ໃຫ້ຕໍ່ເນື່ອງໃນສິນທັງຫຼາຍ. ສິນຈະດີຂຶ້ນແນ່ນະ. ສິນກໍຈະຮັກສາໃຫ້ດີຂຶ້ນ ເພາະພິຈາລະນາແລ້ວວ່າ ຂ້ອຍມີເພດຕ່າງຈາກຄະລືຫັດ, ຂ້ອຍບໍ່ແມ່ນຄະລືຫັດເດ້. ຊີວິດຂ້ອຍເນື່ອງດ້ວຍຄົນອື່ນເດ້. ເຮັດຈັ່ງໃດອາຫານຫວານຄາວທີ່ເຂົາໃຫ້ຂ້ອຍ, ປັດໄຈສີ່ທີ່ເຂົາມອບໃຫ້ຂ້ອຍ ຈະມີຜົນໃຫຍ່ ມີອານິສົງໃຫຍ່, ພໍ່ແມ່ຂ້ອຍຈະໄດ້ບຸນກຸສົນນຳຂ້ອຍ. ມັນຈະພິຈາລະນາໄປຕື່ມເນາະ ແລ້ວກໍຈະເປັນຜູ້ສະຫງົບສະຫງ່ຽມຂຶ້ນກວ່າເກົ່າ. ສິນກໍຈະດີຂຶ້ນໄປອີກເນາະ. ເພາະສິນນີ້ເປັນໄປທາງໃດ? ທາງກາຍທາງວາຈາ. ລ່ວງລະເມີດກໍລ່ວງລະເມີດທາງກາຍທາງວາຈາ. ຄັນເຈົ້າສະຫງົບສະຫງ່ຽມຂຶ້ນ ກາຍວາຈາເຈົ້າກໍບໍ່ກະທົບກະທັ່ງຜູ້ນີ້ຜູ້ນັ້ນ, ມັນກໍບໍ່ຜິດສິນ. ເຮັດສິນໃຫ້ປະຕິດປະຕໍ່, ເຂົາຈະເປັນຜູ້ທີ່ຍິນດີໃນການສຶກສາ ໃນການປະຕິບັດ. ຄັນໄດ້ພິຈາລະນາວ່າ ໂອ້ຍ ຂ້ອຍບໍ່ໄດ້ອອກບວດເພື່ອສິ່ງນີ້ສິ່ງນັ້ນໃດ ຂ້ອຍມາກໍເພື່ອປະໂຫຍດນີ້ປະໂຫຍດນັ້ນ ອາໄສຄົນອື່ນລ້ຽງຊີບແລ້ວ ຂ້ອຍຕ້ອງເຮັດສິນ ສະມາທິ ປັນຍາໃຫ້ດີຂຶ້ນໄປກວ່າເກົ່າ. ຄວາມຮູ້ຄວາມເຂົ້າໃຈໃນພະສາສະໜາທີ່ຍັງບໍ່ມີຕ້ອງມີ, ມີແລ້ວຕ້ອງດີຍິ່ງຂຶ້ນ. ເຂົາຈະຍິນດີໃນການສຶກສາ. ອີກຢ່າງໜຶ່ງ ເຂົາຈະພິຈາລະນາປັດໄຈສີ່ອັນເປັນເຄື່ອງອຳນວຍຄວາມສະດວກ, ເປັນສິ່ງທີ່ເກື້ອກູນຕໍ່ການດຳເນີນຊີວິດນີ້ ວ່າເປັນພຽງບໍລິຂານຂອງຊີວິດເທົ່ານັ້ນ. ຈີວອນນີ້ບໍ່ໄດ້ເອົາມາໃສ່ໃຫ້ມັນດູຫຼູຫຼາໂອອາໂກ້ກວ່າໝູ່ ບໍ່ແມ່ນເດ້. ນຸ່ງເພື່ອປ້ອງກັນຄວາມໜາວຄວາມຮ້ອນ, ເລືອບຍຸງ, ລົມແດດ, ສຳຜັດເກີດຈາກສັດເลื้ອຍຄານ, ປ້ອງກັນອະໄວຍະວະທີ່ມັນໜ້າລະອາຍນີ້ຊື່ໆ. ມັນບໍ່ໄດ້ເອົາມານຸ່ງເພື່ອໂຊໃຜນະ, ຈີວອນນີ້ມັນບໍ່ຈຳເປັນຕ້ອງມີລາຄາແພງອີ່ຫຍັງນະ. ເກັບຈາກເສດຂີ້ເຫຍື້ອຢູ່ແຄມທາງມານຸ່ງແລ້ວມັນຢູ່ໄດ້ນະ ດຽວນີ້. ມັນຈະເປັນແບບນີ້. ອາຫານບິນທະບາດຄືກັນ, ບໍ່ຈຳເປັນຕ້ອງເປັນອາຫານທີ່ອອກມາຈາກພັດຕາຄານດອກ, ແຄ່ມັນບຳບັດຄວາມຫິວໄດ້ ສຳເລັດປະໂຫຍດ, ແມ່ນບໍ່? ທີ່ຢູ່ອາໄສ ເອົ້າ ເຂົາເຮັດໃຫ້ແບບໃດກໍຢູ່ແບບນັ້ນແຫຼະ. ຄັນບໍ່ມີກໍຢູ່ໃຕ້ຮົ່ມໄມ້ຮົ່ມຕອກໄປ, ໃຊ້ກົດໃຊ້ເຕັນຢູ່ໄປແລ້ວກໍແລ້ວ. ເປັນບໍລິຂານຂອງຊີວິດຊື່ໆ. ເພສັດປັດໄຈຄືກັນ, ອ້າວ ໄດ້ຢາດີກໍສັນ, ບໍ່ໄດ້ຢາດີກໍນີ້ແຫຼະ ນ້ຳຍ່ຽວນີ້ແຫຼະ ນ້ຳມູດນີ້ແຫຼະ, ຢາດອງດ້ວຍນ້ຳມູດເນົ່ານີ້ແຫຼະ ບໍລິໂພກເຂົ້າໄປ. ນະ ມັນກໍແບບນີ້. ເຂົາຈະພິຈາລະນາກ່ອນຈະໃຊ້ສອຍໝົດເລີຍ ຄັນຫາກເຂົາໄດ້ຈະເລີນສະມະນະສັນຍາເປັນປະຈຳເນາະ. ສຸດທ້າຍນີ້ລະ ເຂົາຈະເປັນຜູ້ທີ່ປາລົບຄວາມພຽນບໍ່ກຽດຄ້ານ, ຈະບໍ່ມີແລ້ວຄວາມກຽດຄ້ານປານນີ້ ຖ້າຫາກວ່າໄດ້ຈະເລີນສະມະນະສັນຍາຢູ່ເປັນປະຈຳ. ພະອົງກໍເລີຍບອກວ່າ ສະມະນະສັນຍາສາມປະການຈະເຮັດທຳເຈັດປະການນີ້ໃຫ້ເກີດຂຶ້ນ. ແຕ່ຫາກບໍ່ມີສະມະນະສັນຍານີ້ລະ ທຳເຈັດປະການຫາຍໝົດ, ຄຸນຄ່າຂອງຊີວິດ, ຄຸນຄ່າຂອງຄວາມເປັນສະມະນະກ້ຽງ ບໍ່ເຫຼືອຢູ່ເນາະ. ສະນັ້ນເນາະ ຄູບາອາຈານ, ພະສົງສາມະເນນ ຕະຫຼອດເຖິງອອກຕົນຍາດໂຍມແມ່ຊີພວກເຮົາຄືກັນ, ກໍໃຫ້ເຮົາໄດ້ໃສ່ໃຈຢູ່ສະເໝີເດ້ ວ່າເຮົາບໍ່ໄດ້ມາຢູ່ສະຖານທີ່ນີ້, ບໍ່ໄດ້ອອກບວດຢູ່ບ່ອນໃດໆກໍຕາມ ເພື່ອສະແຫວງຫາຄວາມສຸກພາຍນອກເດ້. ເຮົາຢາກໄດ້ຄວາມສຸກໃຈ, ແລະ ຄວາມສຸກໃຈມັນຈະເກີດຂຶ້ນກໍເພາະຄວາມມັກນ້ອຍສັນໂດດ, ຄວາມພໍໃຈໃນສິ່ງທີ່ມີ, ໃນສິ່ງທີ່ໄດ້ເນາະ. ຖ້າຫາກພິຈາລະນາຢູ່ເນືອງໆ ເຊິ່ງສະມະນະສັນຍາເຫຼົ່ານີ້ ມີຄວາມອົດທົນແດ່, ຄວາມສຸກມັນຈະເກີດຂຶ້ນ ຢູ່ໃສບ່ອນໃດເວລາໃດມີສຸກເບິດບາດນີ້. ບໍ່ຈຳເປັນຕ້ອງມີເງິນມີທອງ, ບໍ່ຈຳເປັນຕ້ອງມີລົດລາງພາຫະນະ, ບ້ານເຮືອນຫຼັງໃຫຍ່ເໝືອນຄົນອື່ນ, ແຕ່ຄວາມສຸກມັນກໍເກີດຂຶ້ນ. ນີ້ເປັນຄວາມສຸກທີ່ຍິ່ງກວ່າສິ່ງເຫຼົ່ານັ້ນເສຍອີກ. ກໍຝາກເອົາໄວ້ບາດນີ້ເດີ ສາຍປ່ານເດີ ໃຫ້ພິຈາລະນາເນາະ, ອອກບວດເພື່ອອີ່ຫຍັງ ເພື່ອປະໂຫຍດຫຍັງ ໃຫ້ໄດ້ໃສ່ໃຈໄວ້. ພະຜູ້ມີພະພາກເຈົ້າກໍຕັດໄວ້ແປດຂໍ້ນີ້. ເອົາສະຫຼຸບໃຫ້ໄດ້ດູ. ເດັກນ້ອຍມີຫຍັງເປັນກຳລັງ? ການຮ້ອງໄຫ້ເປັນກຳລັງ. ຜູ້ຍິງມີຫຍັງເປັນກຳລັງ? ແມ່ອອກແອນນີ້ ຄວາມໂກດເປັນກຳລັງ. ໂຈນມີສາດຕາອາວຸດເປັນກຳລັງ. ພະລາຊາມີອິດສະລິຍະຍົດ ຄືຄວາມເປັນໃຫຍ່ເປັນກຳລັງ. ຄົນພານມີຫຍັງເປັນກຳລັງ? ມີຄວາມເພັ່ງໂທດຜູ້ອື່ນເປັນກຳລັງ. ຜູ້ໃດເພັ່ງໂທດຜູ້ອື່ນ? ຜູ້ນັ້ນບໍ? ຊີ້ອອກໄປໜຶ່ງ ແຕ່ມັນຈະເຂົ້າມາສາມ. ເຈົ້ານີ້ແຫຼະ ບໍ່ແມ່ນຜູ້ອື່ນດອກ ເຈົ້ານີ້ແຫຼະ. ບັນດິດມີຫຍັງເປັນກຳລັງ? ມີການບໍ່ເພັ່ງໂທດຜູ້ອື່ນ, ມີແຕ່ມາພິຈາລະນາຕົວເອງເປັນກຳລັງ. ພະຫູສູດມີການພິຈາລະນາເປັນກຳລັງ ແລະ ສະມະນະພາມມີຂັນຕິເປັນກຳລັງ. ເນາະ. ມື້ນີ້ມອບກຳລັງແປດຢ່າງໃຫ້ພວກເຮົາໄປພິຈາລະນາ ຄົງຈະພໍສົມຄວນແລ້ວ. ຂໍຢຸດການກ່າວປະກິນນະກະສາລະທຳລົງພຽງເທົ່ານີ້. ອະນຸໂມທະນາບຸນນຳຍາດໂຍມເໝິດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນ ຫຸງຫາເຂົ້າປາອາຫານ ບູຊາພະເຈົ້າພະສົງ. ກໍຂໍໃຫ້ກຸສົນທັງໝົດຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນ.